ລາວກໍໃຫ້ມັນໄປໂລດ ທັດຕະລາ ມັນໄປໂລດ. ເດັກນ້ອຍຢູ່ເມືອງລາວເຂົາວ່າ ລຸງ ບໍ່ຕ້ອງເປືອງແຮງລຸງດອກ ຕີນພວກຫຼານລໍຖ້າມັນຢູ່ເມືອງໄທນີ້ແຫຼະ. ລໍຖ້າມັນຢູ່ເມືອງໄທນີ້ແຫຼະ ກຸງເທບນີ້ແຫຼະ ເຂົາວ່າ ຈະຈັດໃຫ້ ເຂົາວ່າ ພວກບໍ່ດີ ພວກທຳລາຍປະຊາຊົນ ພວກຂົ່ມເຫງປະຊາຊົນ ພວກເອົາລັດເອົາປຽບປະຊາຊົນ. ເຮົາໂລດເປັນຫ່ວງປະຊາຊົນອັນຜູ້ທຸກຜູ້ຍາກ ໄປຂໍທານ ອາໄສກິນແຕ່ນຳຜູ້ອື່ນ ປັນຍາກະນ້ອຍ ຊິເຮັດກະວ່າບໍ່ມີທຶນ ຄັນເຈັບເປັນມາໄປຂໍແດ່ເງິນ. ໂອ້ຍ ຄົນລະເຈັບຫົວນຳພີ່ນຳນ້ອງນີ້ກະປານນັ້ນ ຂໍວ່າຊັ້ນ. ເຮັດແນວໃດ? ເຮົາຄັນໃຫ້ໄປເຮົາກະໝົດແມ່ນບໍ່ລະ? ເຮົາກະເຖົ້າແລ້ວ ຄັນຕອນເຮັດການກະຊິແມ່ນຢູ່ແມ່ນບໍ່? ດຽວນີ້ເຖົ້າແລ້ວເຂົາໃຫ້ເງິນຈຳກັດໃດ໋ ແມ່ນບໍ່ລູກຫຼານ? ໃຫ້ເງິນຈຳກັດໃດ໋ ເວົ້າໃຫ້ເຂົ້າໃຈໃດ໋. ເງິນເຖົ້າກະກິນສົມຜູ້ເຖົ້າ. ຄັນເຈົ້າເຮັດການນັ້ນໂອເຄ ເຈົ້າໂອເວີທາຍບໍ່ ເຈົ້ານັ້ນເຈົ້ານີ້ ເຈົ້າໄດ້ເງິນນອກເຈົ້າກະໄດ້ ແຕ່ຢູ່ຕ່າງປະເທດນີ້ມັນກະມີພາລະໃດ໋ ແມ່ນບໍ່ລະ? ນີ້ຊິມຕັນ ບໍ່ແມ່ນວ່າຊິຮັ່ງມີຕະຫຼອດໃດ໋ ພໍກິນພໍຢູ່ຫັ້ນແມ່ນ. ຜູ້ລະພີ່ນ້ອງຄົນມົ້ງ ເຂົາວ່າມັນເປັນຜີບ້າ ໃບໃສ່ໃບຕອງແຫ້ງ ໃບໃນທ້ອງແຫ້ງ ໃສ່ໃນທ້ອງແຫ້ງວ່າຊັ້ນ ກະຊິແມ່ນ ເມຍກະໄລ່ໜີ. ຂ້າພະເຈົ້າກໍເລີຍເຫັນບ້າແບບນີ້ກໍ ໃຫ້ມຶງບ້າຕໍ່ໄປເທົ່ານັ້ນແຫຼະ. ແຕ່ວ່າບັກເສືອຂ້າພະເຈົ້າບໍ່ອະໄພໃດ໋. ບັກຕູ້ຫຼອຍນີ້ກະໃຫ້ພວກລູກຫຼານຮັບຕ້ອນມັນພໍ ມັນເປັນບ້າໄປແລ້ວ. ອັນນີ້ແຫຼະ ຄົນເຮົານະ ກ່ອນຊິເຮັດຫຍັງຄຶດ ຄຶດສາກ່ອນ. ສະບາຍດີຄຳພອນ ພິຈາລະນາຕຶກຕອງກ່ອນ ກ່ອນຊິເຮັດຫຍັງນະ ວ່າເຮັດຖືກບໍ່ ເຮັດເພື່ອສ່ວນລວມບໍ່? ຂ້າພະເຈົ້ານີ້ເວົ້າເພື່ອສ່ວນລວມເດີ້. ກ່ອນຊິມາເວົ້າໄດ້ນີ້ບໍ່ໄດ້ງ່າຍໃດ໋. ເບື້ອງຕົ້ນກໍຖືກເກືອດຫ້າມຈາກຄອບຄົວໃດ໋ ເຂົາວ່າ ໂອ້ຍ ເຮົາເຖົ້າແລ້ວຊິໄປກ່ຽວຂ້ອງຫຍັງ ເຊົາ. ຫ້ວຍ ຂ້າພະເຈົ້າກໍເລີຍຕອບໄປວ່າ ຖ້າໄປເປັນແບບນັ້ນເບິດທຸກຄົນນະ ມັນກໍແປວ່າບໍ່ມີຜູ້ໃດສົນໃຈເລື່ອງບ້ານເລື່ອງເມືອງ ບໍ່ມີຄົນໃຈປົກປ້ອງລູກຫຼານເຮົາຕິ. ເຮົາເຮັດເອົາບຸນເປັນຫຍັງ ພໍ່ຕູ້ແມ່ຕູ້ ມາເວົ້າເພື່ອລູກເພື່ອຫຼານເອົາບຸນເປັນຫຍັງ? ມີສະຕິປັນຍາກໍຊິມິດໄວ້ບໍ? ມີຄວາມຮູ້ຄວາມຫຼັກຄວາມເຂົ້າໃຈກໍຊິມິດໄວ້ບໍ? ຊິປິດປາກໄວ້ບໍ? ຕາຍໄປກໍແມ່ນແບບບໍ່ມີຫຍັງບໍ? ອັນນີ້ຂ້າພະເຈົ້ານີ້ພູມໃຈທີ່ໄດ້ມາເຮັດໜ້າທີ່ນີ້ ທີ່ມາໃຊ້ໃຫ້ມັນເປັນປະໂຫຍດ ຢູທູບ ເຟສບຸກ ເພື່ອໃຫ້ລູກລາວຫຼານລາວຮູ້ຈັກຄວາມຈິງ. ຂ້າພະເຈົ້າກະທຳສິ່ງນີ້ມີຄວາມພາກພູມໃຈ ບໍ່ຕ້ອງການໃບຍ້ອງຍໍຈາກຜູ້ໃດ. ໄດ້ສະໝັກໃຈເຮັດໃນສິ່ງທີ່ຄວນເຮັດ, ທຳໃນສິ່ງຄວນທຳ, ເປີດເຜີຍຄົນຮູ້, ເວົ້າຄວາມຈິງ. ນີ້ ອັນນີ້ທີ່ຂ້າພະເຈົ້າກະທຳ ບໍ່ໄດ້ກິນແໜງແຄງໃຈ. ຄັນຢາກເຫັນແກ່ຕົນ ປະຕູ ໃຜກໍຮູ້ວ່າຂ້າພະເຈົ້າຢູ່ນີ້. ມັນສະໜຸກສຸກສະບາຍຢູ່ແລ້ວ. ເວົ້າໄປເວົ້າມາເຂົາກໍໂອເຄ, ຄັນປ້າປ້າສະບາຍໃຈແບບໃດ, ພໍ່ສະບາຍໃຈແບບໃດ ພໍ່ກໍເຮັດໂລດ ບໍ່ເປັນຫຍັງ. ຂໍແຕ່ຢ່າເຮັດຄວາມບໍ່ດີ, ເຮັດໃນສິ່ງທີ່ມັນດີ, ເວົ້າໃນສິ່ງທີ່ມັນຖືກ, ມີຫຼັກການ, ມີກົດໝາຍ, ມີຄວາມຈິງ. ເອົາເວົ້າໄປໂລດ, ເຮັດໄປໂລດ, ໃຫ້ຄົນນັ້ນຕື່ນ. ອັນນີ້ເຂົາຮ້ອງວ່າເຮັດໃຫ້ຄົນນັ້ນຕື່ນ. ເປັນຫຍັງເຮົາຊິມາປິດບັງໄວ້? ເປັນຫຍັງເຮົາຊິມາອຸບໄວ້? ເປັນຜູ້ໃຫຍ່ໄມ້ສູງ, ເປັນຜູ້ມີຄວາມຮູ້ຄວາມຫຼັກ, ລູກຫຼານເຂົາຕົວະ ຈົນວ່າບໍ່ຮູ້ຈັກວ່າທຸງກາກ່ຽວຄ້ອນຕີແມ່ນຫຍັງ. ຂ້າພະເຈົ້າລະງົງ. ຈົບຈາກອຸດົມເມືອງລາວ ບໍ່ຈັກວ່າທຸງຫຍັງ, ເຂົາຖຽງກັນ, ຂ້າພະເຈົ້າໄປເບິ່ງເດັກນ້ອຍເຂົາຖຽງກັນ. ໝໍໜຶ່ງວ່າທຸງພັກ, ໝໍໜຶ່ງວ່າສັນຍະລັກຂອງຄວາມຈະເລີນຮຸ່ງເຮືອງ. ເມືອງລາວເດ້, ຄົນລາວເດ້ເວົ້ານັ້ນ. ສູບໍ່ຈັກບໍ? ອັນນີ້ແລ້ວ ລັດທິຄອມມິວນິດໂຊວຽດມັນຕາຍໄປແລ້ວ. ກາກ່ຽວຄ້ອນຕີ ມັນເປັນເສດສັນຍະລັກຂອງບັກມາກເລນິນນີ້ນະ, ເສດເຫຼືອຂອງເຂົາ, ເຂົາຖິ້ມແລ້ວ, ມັນຮ້າງແລ້ວ, ສູບັດເອົາມາບູຊາ. ພະລຸຍແລ້ວສູເອີຍ. ສັນຍະລັກທີ່ດັອກເຕີຄຳເຜີຍ ປັນມາໄລທອງເວົ້າ, ຄັນວ່າລັດທິຄອມມິວນິດເຂົາກໍເຮັດກັນຢູ່ຢູໂຣບພຸ້ນ, ລາວກໍເວົ້າຖືກຫັ້ນແຫຼ້ວ. ແຕ່ວ່າລູກໄກສອນບໍ່ພໍໃຈ ກໍປົດຊັ້ນລາວ. ນັ້ນແຫຼະ ມັນແມ່ນແລ້ວແຫຼະ ທ່ານພົມມາ ມັນພວກດຽວກັນ ມັນພວກດຽວກັນ ມັນກໍເລີຍສ້າງຄວາມບໍ່ດີ ສ້າງຄວາມປັ່ນປ່ວນໃນອາເມລິກາ ມາອາເມລິກາແລ້ວກໍສ້າງເລື່ອງ ສະບາຍດີແກ້ວມິກ ສ້າງເລື່ອງສ້າງລາວ ປັ່ນປ່ວນຄົນລາວໃນນອກປະເທດ. ດັ່ງນັ້ນຄົນລາວໃນປະເທດ ຖ້າໄດ້ມາຟັງຄວາມຈິງ ຖ້າໄດ້ຮູ້ຄວາມຈິງ ຂ້າພະເຈົ້າກໍບອກໄປແລ້ວ. ທຸງກາເດືອນນີ້ມາແຕ່ໃສ? ທຸງກາເດືອນມາຈາກເພັດຊະລາດ ຕັ້ງພັກລາວອິດສະຫຼະຂຶ້ນມາ ກໍສ້າງທຸງກາເດືອນຂຶ້ນມາ. ຕອນນັ້ນໃສ່ກາເດືອນນັ້ນ ເຮັດໃຫ້ມັນພໍໃຈຍີ່ປຸ່ນ ຕັ້ງຢູ່ໃນເມືອງໄທ ຕັ້ງຢູ່ຫົວລຳໂພງ ຕັ້ງພັກລາວອິດສະຫຼະ. ແກວຕັ້ງໃຫ້ ແລ້ວກໍໄປປຶກສາໂຮຈິມິນ ໂຮຈິມິນກໍວາງແຜນ ເອົາແກວ ເອົາເມຍແກວໃຫ້ສຸພັນນະວົງ ສຸພັນນະວົງພາດທ່າຍ້ອນເອົາເມຍແກວ. ຊຸມື້ນີ້ ລູກຊອດແກວເຫຼົ່ານັ້ນ ສຸພັນນະວົງຂ້າລູກຄົນໜຶ່ງ ເຊັນລູກຂ້າລູກຄົນໜຶ່ງ ຍ້ອນຫຍັງ? ເພາະວ່າລູກຄົນນັ້ນໄປພ້ອມຈີນຄາວນັ້ນນະ. ໃນເວລານັ້ນ ແກວກຳລັງຄວບຄຸມເມືອງລາວ ບໍ່ມັກຈີນ ເຂົາຈຶ່ງຂ້າລູກສຸພັນນະວົງ. ນີ້ແຫຼະ ຂະໜາດລູກເຈົ້າເຂົາກໍຂ້າຖິ້ມ. ສຸພັນນະວົງເປັນພຽງແຕ່ໂຕສະໜຽດຈັງໄລ ໄປເປັນເຄື່ອງມືໃຫ້ແກວທຳລາຍປະເທດລາວ. ນີ້ ເປັນຄົນດີບໍ? ບາງຄົນກໍຍັງວ່າ ທ່ານປະທານສຸພັນນະວົງເປັນຄົນດີໃນອະດີດ. ດີຫຍັງຈະໄປເອົາແກວມາ? ແລະນີ້ແກວພວກນັ້ນມັນຫັກຫຼັງເຈົ້າວ່າດີຫວາ? ຈະໄປເອົາໂຈນເຂົ້າບ້ານ ຊັກເສິກເຂົ້າບ້ານ ເອົາໂຈນມາຂ້າຄົນລາວເບິດເຄິ່ງປະເທດ ເຮັດໃຫ້ລາວຕ້ອງຖືກຖິ້ມລະເບີດໃສ່. ໂທດໃຜ? ໂທດບັກສຸພັນນະວົງກັບບັກໄກສອນ ແລ້ວກໍພວກທີ່ວ່າຫຼົງທາງນັ້ນ ພູມີ ວົງວິຈິດ ແລະ ພູນ ສີປະເສີດ ສິງກະໂປ ສີໂຄດ ຈຸລະມະນີ ພວກນີ້ເຂົາກໍເຕະອອກເບິດແລ້ວ. ພວກຊາດນິຍົມພວກນີ້ນະ ພວກລາວອິດສະຫຼະນີ້ນະ ແກວມັນເຕະອອກເບິດ. ມັນບໍ່ເອົາຄວາມຊາດນິຍົມເລີຍ. ດຽວນີ້ມັນໃຫ້ຂຶ້ນກັບແກວ ກາຍເປັນຫົວເມືອງຂຶ້ນ ແຕ່ອ້າງວ່າຕົວເອງປົດປ່ອຍ. ດຽວນີ້ບ້ານເຮົາປົດປ່ອຍແລ້ວ ຈະເລີນແດ່ເດີລຸງ ມາເດີ ຈະເລີນເດີ. ປົດປ່ອຍເພິ່ນວ່າ ປົດປ່ອຍແມ່ສູຫຍັງ ຂ້າພະເຈົ້າວ່າ ປົດປ່ອຍປາກບໍ່ໄດ້. ປະເທດທີ່ວ່າປົດປ່ອຍມັນຕ້ອງປາກໄດ້ວ່າດັງ. ສຸພັນນະວົງກໍບໍ່ຕ່າງຫຍັງຄືກັນກັບບັກອັນສຸລິຍານັ້ນແຫຼ້ວ. ສຸພັນນະວົງກໍບອກວ່າ ອັນນະ ເມຍສຸພັນນະວົງວ່າຈັ່ງໃດ? ອັນນະ ອັນອ້າຍສຸພັນນະວົງເອີຍ ອັນເອົານ້ອງນີ້ມັນຊິດີໃດ໋. ເອົານ້ອງເມືອຢູ່ເມືອງຮ່າໂນ້ຍນີ້ດີໃດ໋. ອ້າຍນີ້ຊິລືມພໍ່ລືມແມ່ ລືມລາຊະວົງໄປເລີຍ. ເພາະຢູ່ເມືອງນ້ອງນີ້ດີໃດ໋. ເພິ່ນກໍນິຍົມຊົມຊອບແຫຼະເນາະ. ເອົາກັນໃໝ່ໆ ໂອ້ຍ ຈັ່ງແມ່ນເພິ່ນຫອມເພິ່ນຫຶງ ເພິ່ນເຫີໃດ໋. ບາດສຸດທ້າຍບາດຊິຕາຍວ່າຊັ້ນ ຂຽນອອກມາວ່າ ຂ້າພະເຈົ້າຫຼົງຄວາມງາມ ເຮັດໃຫ້ຂ້າພະເຈົ້າຕາບອດ ເຮັດໃຫ້ຂ້າພະເຈົ້າຫູໜວກ ທຳລາຍບ້ານເມືອງ ຊັກເສິກເຂົ້າບ້ານ ໃຫ້ລູກຫຼານເກີດໃໝ່ຢ່າລຸນ ຟັງຄວາມພີ່ນ້ອງລາວນອກ ເຂົາຮູ້ເຂົາເຫັນທຸກຢ່າງ. ຂ້າພະເຈົ້ານີ້ໄດ້ຫຼົງຜິດໄປແລ້ວ. ນັ້ນ ສຸພັນນະວົງຍອມຮັບສາລະພາບວ່າຜິດເດ້. ຫຼົງຄວາມງາມ ຄວາມງາມປິດບັງຕາ ເອົາສັດຕູເຂົ້າມາ. ແລ້ວຂ້າພະເຈົ້າບໍ່ຮູ້ຈັກວ່າຫວຽດນາມຈະໂຫດຮ້າຍຂະໜາດນີ້. ນັ້ນ ພວກເຈົ້າຄິດເອົາເບິ່ງ ຄິດເອົາເບິ່ງພວກເຈົ້າ ພວກເຈົ້າຍັງວ່າດີຢູ່ຫວາ? ອັນນີ້ຫວາຄວາມດີ? ຄວາມດີມັນບໍ່ເຮັດໃຫ້ຄົນຕາຍແບບນີ້ໃດ໋ ຕາຍເປັນພັກເປັນເບື່ອ. ຄວາມດີມັນບໍ່ເອົາຄົນໄປຂ້າທໍລະມານໃດ໋. ຂ້າພະເຈົ້ານີ້ເຫັນກັບຕານີ້ນະ ມັນເອົາຄົນໄປທໍລະມານນີ້ນະ. 75 ຫາ 1980 ເພາະວ່າຈັ່ງເວົ້າ 80 ຊະ 79 ເດືອນ 12 ວັນທີ 27 ຂ້າພະເຈົ້າໜີມາ ແລະຂ້າພະເຈົ້າກໍເຫັນເບິດ ເຫັນທຸກສິ່ງທຸກຢ່າງ ທຸກການກະທຳ ທຸກການປະພຶດ ທຸກນະໂຍບາຍທີ່ພວກມັນເຮັດກະທຳກັບຄົນລາວ ເຮັດກັບປະຊາຊົນລາວ ຍຶດເຈົ້າເອົາຂອງ ກົດຂີ່ຂົ່ມເຫງ ຂູດເນື້ອເທືອໜັງ ໃສ່ຮ້າຍປ້າຍສີ ດູຖູກຢຽດຫຍາມ ວ່າແຕ່ພວກມັນເປັນຄົນດີ ວ່າແຕ່ພວກມັນເປັນຄົນສະຫຼາດ ວ່າແຕ່ພັກມັນດີ ຂັ້ນເທິງດີ ພັກດີ ແນວທາງດີ ປົດປ່ອຍດີ ແລ້ວມັນປົດປ່ອຍອີ່ຫຍັງລະ? ຮະ? ພີ່ນ້ອງຄິດວ່າມັນປົດປ່ອຍຫຍັງ? ບໍ່ມີ. ເອົ້າ ເວົ້າເລື່ອງເງິນ ຕັ້ງແຕ່ກ່ອນ 25 ບາດຕໍ່ 100 ກີບ ດຽວນີ້ 1 ບາດຕໍ່ 700 600 700 ສ່ຳນີ້ກໍພໍຊິເຂົ້າໃຈແລ້ວຕິ ພວກນ້ອງ ພວກລູກ ພວກຫຼານ ບໍ່ໄດ້ຮຶກ ບໍ່ໄດ້ໜາປານໃດຕິ? ຈາກເງິນ 10,000 ກີບ ຊື້ຄຳໄດ້ 1 ບາດ ດຽວນີ້ຫຼາຍແສນກີບ ຫຼາຍລ້ານກີບ ຈັ່ງຊື້ໄດ້ຄຳໜຶ່ງ 1 ບາດ. ຈາກເງິນແສນກີບ ປຸກເຮືອນໄດ້ເປັນຫຼັງງົດງາມ ພື້ນແປ້ນຝາແປ້ນ ດຽວນີ້ເງິນແສນກີບ ຊື້ເຂົ້າໜົມເກືອບບໍ່ໄດ້. ອັນນີ້ຫວາຄວາມດີ ອັນນີ້ຫວາຄວາມຈະເລີນ ຫຶ? ເວົ້ານຳແກວມັນບໍ່ລະ? ແກວມັນພາເວົ້າ ແກວມັນຍ້ອງໃຫ້ເຈົ້າຕາຍ ແກວມັນຍົວະມັນເຍົ້າ ເຈົ້າກໍເຊື່ອມັນ. ຄົນລາວທັງປະເທດກາຍເປັນຄົນທີ່ບໍ່ມີຈິດວິນຍານ ກາຍເປັນຄົນທີ່ເຫີນຳເຫຼົ້າ ເຫີນຳເບຍ. ຖາມວ່າເມືອງລາວກິນແຕ່ເບຍວ່າຊັ້ນ ອ້າວ ຄືວ່າທຸກຍາກພັດກິນແຕ່ເບຍ ຊິຕາຍນຳເບຍ ຊິຕາຍນຳເມົາ ຊິຕາຍນຳຫຼິ້ນ ຊິຕາຍນຳກິນ. ຄັນວ່າຜູ້ມີກໍອວດອ້າງວ່າຮັ່ງວ່າມີ ມັນແປວ່າຫຍັງ? ແລ້ວບາດນີ້ມື້ໜຶ່ງບາດຂໍທານແດ່ ຢາກສ້າງໂຮງຮຽນ ຂໍທານແດ່ ຢາກເອົາເງິນໄປໃຫ້ເດັກນ້ອຍ ຂໍທານແດ່ນ້ຳຖ້ວມ. ອີກປາກໜຶ່ງ ເພາະວ່າຕົວເອງຈະເລີນ ຕົວເອງລວຍ ລວຍແລ້ວຈະມາຂໍແມ່ມຶງທຳໄມ? ຊື້ເຂົ້າສານກິນ 600,000 ກີບ. ປາກລະໂຄສະນາວ່າບ້ານເມືອງຈະເລີນແລ້ວ ບໍ່ທຸກບໍ່ຍາກ ອີກມື້ໜຶ່ງພັດຂໍເງິນແດ່ ພັດວ່າ ບໍ່ຈັກຊິເວົ້າແລ້ວ 1,000 ບາດຕໍ່ 800,000 ກີບ ນັ້ນ. ມັນໂພດເດ້ເນາະ ມັນໂພດແມ່ນບໍ່ລະ? ເຫຼືອໂພດລົ້ນປະມານໃດ໋ພີ່ນ້ອງເອີຍ. ນີ້ແຫຼະ ໃຫ້ພີ່ນ້ອງຄິດເບິ່ງ ທຸກສິ່ງທຸກຢ່າງມັນເລວຮ້າຍລົງ ນິໄສຄົນກໍເລວຮ້າຍລົງ ມີໂຈນມີມານເຕັມປະເທດ. ເງິນກີບປານເຈ້ຍ ປານເຈ້ຍຕະຫຼາດ ປານເຈ້ຍກະດາດ ກໍເປັນຈັ່ງຊັ້ນ. ທຸກສິ່ງທຸກຢ່າງມັນຕົກຕ່ຳລົງ ຄົນກໍຕົກຕ່ຳລົງ ຄວາມຊື່ສັດກໍບໍ່ມີ ມີແຕ່ລັກແຕ່ຈົກໝໍ້ ລ້ຽງໝູ ລ້ຽງເປັດ ລ້ຽງໄກ່ ຢູ່ທ້ອງໄຮ່ທ້ອງນາກໍໄປລັກກິນໝົດ ລ້ຽງປູລ້ຽງປາກໍໄປລັກກິນໝົດ ບໍ່ເຫຼືອຫຍັງຈັກອັນ. ແມ້ແຕ່ຄວາຍງົວເປັນໂຕກໍໄປລັກຕັດເອົາຫາງມັນ ຕັດເອົາຫູມັນ ປາດເອົາຂາມັນ ງົວຄວາຍຍັງບໍ່ໄດ້ຕາຍໄປປາດເອົາມາກິນ. ຄົນພວກນີ້ມັນປີສາດແລ້ວພີ່ນ້ອງ ມັນບໍ່ແມ່ນຄົນແລ້ວ. ສະບາຍດີອາຕິງ. ອັນນີ້ນະພີ່ນ້ອງເອີຍ ເຂົ້າສານ 600,000 ກີບແລ້ວ ແພງເນາະ. ມື້ນີ້ກະຊິບອກໄວ້ວ່າ ດຽວນີ້ລຸງບອກວ່າບໍ່ນານ ບໍ່ນານຫັ້ນມັນມາແລ້ວເດີ ມັນມາແບບງຽບໆ ມັນເຂົ້າຂະເໝນແລ້ວ. ດຽວນີ້ຮ້ອນຮອດໄທໄປຮອດເຈ້ນອກເຈ້ນາງ ຮ້ອນຮອດໄທໄປຫາພວກຂະບວນການເງິນເຖື່ອນແລ້ວເດີ. ລະວັງໂຕໄວ້ໃຫ້ດີ ປະຄັບປະຄອງໂຕໄວ້ໃຫ້ດີເນາະ. ກະເຕືອນໄວ້ຄົນລາວໃຫ້ມີສະຕິ ຟັງແລ້ວໃຫ້ຄິດ ລະມັດລະວັງ ໃຫ້ຢູ່ນິ່ງໆ ນິ່ງໄວ້ເທົ່າໃດໜີ ມີເງິນກະນິ່ງໄວ້ ຝັງໄວ້ ບໍ່ຕ້ອງເຮັດຫຍັງ ບໍ່ຕ້ອງໄປໂພໂລພຸ້ນໂພໂລພີ້ເດີ. ຄຳຄັນຜູ້ໃດມີໄວ້ ມັນກະໄວ້ແກ້ໄຂຢູ່ເນາະ. ຄັນບໍ່ມີແລ້ວກະຢູ່ຊື່ໆ ໃຫ້ຮັກສາໄຮ່ນາໄວ້. ຄຳແທ້ໆກະດິນໄຮ່ດິນນາເຮົາຫັ້ນແຫຼະ ທ່ອນເອີຍ. ດິນໄຮ່ດິນນາ ບ່ອນໄຮ່ນາຕາກ້າ ບ່ອນທຳມາຫາກິນ ອັນນັ້ນແຫຼະຄຳເຮົານະ. ເງິນຫຍັງກໍຕາມ ອັນສຳຄັນນະແມ່ນຄຳຢູ່ໃນນາເຮົາຫັ້ນແຫຼະ. ໃນໄຮ່.